ວັດດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ, ບໍ່ວ່າຈະເປັນພີ່ນ້ອງທາງຝັ່ງໄທ ຝັ່ງລາວ ຫຼືວ່າທາງຕ່າງປະເທດເດີ້. ມື້ນີ້ສາວໄທອອກມານາອີກແລ້ວພີ່ນ້ອງ, ຊິມາເອົາໜໍ່ໄມ້ມາແກງເນາະພີ່ນ້ອງເນາະ. ນັດໄວ້ກັບປ້າສາວໄທພີ່ນ້ອງ ວ່າຊິມາແກງໜໍ່ໄມ້ນຳກັນ. ມາເບິ່ງເນາະ ໜໍ່ໄມ້ຢູ່ນາສາວໄທມັນຫຼາຍສ່ຳໃດ. ຕອນນີ້ຫາແມ່ສາວໄທກຳລັງເຮັດວຽກຢູ່, ກຳລັງບິດໜໍ່ໄມ້ໃຫ້ເນາະພີ່ນ້ອງເນາະ. ດຽວມາເບິ່ງວ່າໜໍ່ໄມ້ຫຼາຍສ່ຳໃດ, ຜູ້ເພິ່ນຍ່າງເລາະເບິ່ງຢູ່ພີ່ນ້ອງ. ນີ້ພີ່ນ້ອງ ແມ່ສາວໄທເນາະ ເພິ່ນກຳລັງໄປສັບໜໍ່ໄມ້ໃຫ້ສາວໄທ. ອອກໂຕເອງເລີຍພີ່ນ້ອງ, ສັບເອງເລີຍເນາະ. ຢ່າສາວໄທເອົາໜໍ່ງາມ. ນີ້ພີ່ນ້ອງ ປາດໂທ້ ໜໍ່ໄມ້ຄັກໆໆໆ ເອົາທັງຫົວ ຫຼາຍຂະໜາດເລີຍຍາມນີ້ພີ່ນ້ອງເອີຍ. ໄປແກງໜໍ່ໄມ້ສົດຮ້ອນໆເນາະພີ່ນ້ອງ. ເສຍດາຍແຕ່ວ່າບໍ່ມີອັນຈິຫຼໍ່ຫັ້ນແຫຼະ, ບໍ່ມີເວລາໄປຂຸດ. ຜູ້ເພິ່ນສັບໃຫ້ຈະແມ່ນງ່າຍດາຍ. ເບິ່ງ ຖ່າຍໃກ້ໆເບິ່ງ ສັບໜໍ່ໃດ. ພີ່ນ້ອງເອີຍ ຄັກອີ່ຫຼີຜູ້. ອ່ອນຈຸໆໆໆ ບຸດດຽວພີ່ນ້ອງເອີຍ ຜູ້ ບຸດດຽວໄດ້ຫຼາຍເຕີບແລ້ວ. ເອົາແກງປະມານໝໍ້ໜຶ່ງກໍພໍແລ້ວ, ເອົາຫຼາຍ ເອົາຄາບໜຶ່ງກໍພໍແຫຼະ. ພີ່ນ້ອງເອີຍ ຄັກໆໆໆເນາະ. ເປັນແບບຄ້າຍໆໜໍ່ນາງດິນເລີຍພີ່ນ້ອງ ຫັ້ນເດ ຂາວໆຈຸໆເລີຍເນາະ. ບໍ່ໄດ້ຍາກພີ່ນ້ອງ. ປາດໂທ້ ໜໍ່ບັກໃຫຍ່ ຍັງຫຼາຍຢູ່ໜໍ່ໃຫຍ່. ຍັງບໍ່ເຊົາຢູ່ເນາະ ໄຂ່ນີ້. ໜໍ່ໄມ້ອີ່ຫຍັງແມ່ ເຂົາເອີ້ນໜໍ່ໄມ້ອີ່ຫຍັງນີ້ຫະ? ໜໍ່ໄມ້ໄຜ່ປ່າ. ໜໍ່ໄມ້ໄຜ່ປ່າ. ໜໍ່ໄມ້ບົງໃຫຍ່. ອັນນີ້ໜໍ່ໄມ້ບົງໃຫຍ່. ຄັກໆໆໆ. ປູກງ່າຍກິນງ່າຍ. ພໍແລ້ວ ຫຼາຍໂພດແລ້ວນີ້ກໍໄດ້ ພໍດີກິນ. ເຫັດບົດນີ້ໜ້ອຍໜຶ່ງນະ. ເຫັດບົດກໍມີຢູ່ເຮືອນນະ. ເກັບເອົາຢູ່ສວນ. ດຽວສາວໄທຊິພາລົງໄປເກັບບັກບວບຢູ່ສວນເນາະພີ່ນ້ອງເນາະ. ມື້ນີ້ນະຮ້ອນແຕ່ເຊົ້າພີ່ນ້ອງເອີຍ, ຮ້ອນແຕ່ອາກາດຕັ້ງແຕ່ 6-7 ໂມງພຸ້ນ ແດດຕາເວັນຂຶ້ນໄວໆ. ອາກາດກໍແມ່ນຮ້ອນອົບເອົ້າເນາະພີ່ນ້ອງເນາະ. ແບບນີ້ແຫຼະອາກາດນະ ເຫັດຊິອອກແບບຊີ້ນະພີ່ນ້ອງເອີຍ. ກົກໝາກອັນ ໝາກມັງກອນພີ່ນ້ອງ ຍັງບໍ່ທັນໄດ້ເປັນດອກເນາະ, ກຳລັງເລີ່ມພີ່ນ້ອງເອີຍ. ຝົນຕົກໃສ່ແລ້ວກະກຳລັງເລີ່ມເນາະ. ສາວໄທກະພວມມາແຕ່ວຽກ ແລ້ວກະມາແວ່ເອົາເລີຍເນາະ ເພາະວ່າບໍ່ມີວຽກຕອນແລງປານໃດ. ກົກໝາກນອກໝາກນາວກໍມີຄົບ ເທາະແຕ່ບໍ່ມີໝາກຊື່ໆ ມີແຕ່ກົກພີ່ນ້ອງ. ອັນນີ້ໜໍ່ໄມ້ບົງຫວານເນາະແມ່. ປ້າ ມາບຸດດຽວ ຜູ້ ໜໍ່ບັກໃຫຍ່ແຫຼະພີ່ນ້ອງ. ຈັ່ງໃດເຂົາກໍວ່າ ສາວໄທໃສ່ວຽກແມ່ສາວໄທ ແລະ ໃສ່ວຽກຄົນໄຂ້ແຫຼະ. ມາແລ້ວເພິ່ນນະ ບໍ່ແມ່ນຫຍັງພີ່ນ້ອງ ສາວໄທຢາກສັບເອງຢູ່ດອກ ແຕ່ເພິ່ນຢ້ານສາວໄທເອົາໄປສັບເອົາໜໍ່ງາມ. ຫວານ ກິນກັບແຈ່ວເລີຍກໍໄດ້ ຫວານ. ກິນສົດໆເລີຍກໍໄດ້ເນາະ ປອກໄປກິນໂລດ. ປອກໄປກິນໂລດ. ບໍ່ເຈັບທ້ອງເຈັບໄສ້ ບໍ່ອຶ້ງທ້ອງບໍ່? ບໍ່ ບໍ່ເປັນຫຍັງພີ່ນ້ອງ. ສາວໄທກໍເຄີຍກິນແລ້ວເນາະ ເຄີຍກິນໃຫ້ພີ່ນ້ອງ FC ເບິ່ງແລ້ວ. ໂອ້ ສຽງເປັດສຽງໄກ່ພຸ້ນ. ພໍແລ້ວ ຫຼາຍແລ້ວ. ສັບເພີນ ເຫັນບໍ່? ສັບເພີນໂພດ. ສັບມັນມ່ວນໃນມືນີ້ນະພີ່ນ້ອງ ຈຸໆໆໆໃສ່ໂລດ. ອ້າ ເປັດໄກ່ເພິ່ນພີ່ນ້ອງເອີຍ. ເດີພີ່ນ້ອງເອີຍ ເປັດນ້ອຍ ໄກ່ນ້ອຍ ໄກ່ງວງ ໄກ່ຜູ້ ໄກ່ແມ່ ໄກ່ຕີ ມີຄົບເບິດພີ່ນ້ອງເອີຍ. ແຜ່ຂະໜາດເນາະ ຄົນລ້ຽງເປັນພີ່ນ້ອງເອີຍ ຈັ່ງໄດ້ແຜ່ສ່ຳນີ້ເນາະ. ເພິ່ນວ່າກ້າຫາກະຫວ່ານສອງຕາເນາະ ກໍເລີຍຂັງໄວ້ພີ່ນ້ອງເອີຍ ເປັດໄກ່ເຮົາຫຼາຍແບບຊີ້ນະ. ດຽວຊິພາຍ່າງໄປເບິ່ງອັນໜໍ່ໄມ້ທາງນັ້ນນະພີ່ນ້ອງເນາະ. ຍາຍເພິ່ນໄປຮອດພຸ້ນແຫຼະ ໝູຍັງບໍ່ທັນໄດ້ຮອດໃສ ໄປຮອດພຸ້ນແຫຼະ. ປານນັ້ນວ່າເປັນໄຂ້ ໂອ້ໂກຍ ພີ່ນ້ອງ ຂະໜາດເປັນໄຂ້ເພິ່ນຍັງບໍ່ໄດ້ຢູ່ຂະໜາດນີ້ ຄັນແມ່ນເພິ່ນບໍ່ເປັນນີ້ ໂອ້ໂກຍ ຮອບທີບຮອບແດນ ຜູ້ຮອດໂຄກແລ້ວເພິ່ນນະ. ຄົນຂະຫຍັນ ຢູ່ທີ່ໃດກໍລຳບາກ. ໜໍ່ໃຫຍ່ເອົາໄວ້ເຮັດໄມ້. ບໍ່ໄດ້ເຮັດຮົ້ວ ເອົາໄວ້ເຮັດໜໍ່ເຮັດແນວມັນ ພີ່ນ້ອງເອີຍ. ມັນບາງແດ່ລະເດ້ ເຮົາໃສ່ເຮັດຮົ້ວນີ້ແຫຼະ. ແມງມັນນີ້ນະ. ນີ້ໆ ແມງມັນ ເອົາໄວ້ມັນກະອັນນັ້ນຊື່ໆ ແມງມັນ. ປາດໂທ້ ພີ່ນ້ອງ ສະອອນພີ່ນ້ອງເອີຍ. ໂອ້ ຢູ່ເທິງຍັງຫຼາຍຢູ່ເນາະ ແມງມັນເນາະ. ໂອ້ ໂອ້ ກໍເອົາ ກໍເອົາ ເອົາໄວ້ມັນກໍປົ່ງໃບຊື່ ມັນກໍບໍ່ໄດ້ກິນຄືເກົ່າ ປົ່ງໃບຫຼິ້ນ ປົ່ງໃບເປັນຫຍ້ານ້ອຍໆຊື່ໆ. ໂອ້ ມັນສູງ ສູງ ສາວໄທເອົາບໍ່ເຖິງພີ່ນ້ອງ ກໍໄດ້ປະມານສ່ຳນີ້ເນາະພີ່ນ້ອງເນາະ. ແລ້ວກໍປ້າ ເຕັມຄຸເລີຍນີ້ພີ່ນ້ອງ ສ່ຳຊິແກງພີ່ນ້ອງເອີຍ ເມືອເຮືອນນີ້. ໂອ້ ປານນັ້ນວ່າພໍ ພໍ ຍັງໄປເອົາມາໃໝ່ຢູ່ ຢ້ານລູກສາວບໍ່ໄດ້ກິນໜໍ່ໄມ້ພີ່ນ້ອງນີ້. ສຸດຍອດພີ່ນ້ອງເອີຍ ຢູ່ນາສາວໄທເນາະ. ຜູ້ໃດຢາກມາກິນແກງໜໍ່ໄມ້ນຳສາວໄທ ຮີບມາເດີພີ່ນ້ອງເດີເນາະ. ຊິແກງໃຫ້ກິນແບບແຊບໆ ໃສ່ເຫັດບົດ ຫຍາບໆ ໃຫ້ກິນເນາະພີ່ນ້ອງເດ້. ໄປ ດຽວເຮົາໄປເບິ່ງນຳແມ່ສາວໄທເນາະ ເພິ່ນໄດ້ຫຼາຍປານໃດແລ້ວເດີ. ຊິພາພີ່ນ້ອງ FC ນີ້ໄປເບິ່ງສວນ ແລ້ວກໍໄປເດັດເອົາໝາກບວບເນາະພີ່ນ້ອງເນາະ ແລ້ວກໍໄປເບິ່ງນຳກັນວ່າໝາກບວບນີ້ມັນຫຼາຍມັນໜ້ອຍສ່ຳໃດພີ່ນ້ອງ. ໄປຕິດຕາມນຳກັນຕອນຕໍ່ໄປເດີ. ພີ່ນ້ອງ ດຽວເຮົາຊິລົງໄປທາງລຸ່ມເນາະພີ່ນ້ອງເນາະ. ແມ່ສາວໄທນະສັບໄວ້ໃຫ້ຮຽບຮ້ອຍແລ້ວ. ຮະ? ອັນໃດ? ເອີ ລືມແນວໃສ່ ລືມແນວໃສ່ແຫຼະ. ເອົາຖົງຢາງມາແລ້ວ ເຮົາໃສ່ເດັດແຕ່ຖົງຢາງມາລ້າງຢູ່ເຮືອນ ບໍ່ເອົາຂະຫຍະ. ເອົາຖົງຢາງມາເລີຍ ເດັດໃສ່ຖົງ. ໂອເຄ ນີ້ບໍ່ເອົາເມືອຂະຫຍະ. ນີ້ພີ່ນ້ອງ ໄດ້ແນວໃສ່ແລ້ວເນາະ. ໄປເບິ່ງຕະກ້າພີ່ນ້ອງເອີຍ ມັນເລີ່ມແຕກອອກມາແລ້ວນະພີ່ນ້ອງເນາະ. ຕະກ້າສາວໄທກໍຍັງມີໄກ່ນະ ບາງໂຕເນາະ ຍັງມຸດອອກມາແຕ່ຄອກ ແລ້ວກໍມາສໍ້ຕະກອກຕະກ້າແມ່ສາວໄທ ແລ້ວກໍນົກຫຼາຍພີ່ນ້ອງ ນົກຫະ. ນີ້ ດຽວສາວໄທຊິຖ່າຍໃຫ້ເບິ່ງເນາະ. ນີ້ພີ່ນ້ອງ ກ້າອອກແລ້ວພີ່ນ້ອງເອີຍ ກ້າປົ່ງແລ້ວເນາະ ກຳລັງແຕກພີ່ນ້ອງ. ແຕ່ວ່າໄຮ່ນີ້ຫາຍັງບໍ່ແຕກປານໃດເນາະ. ນີ້ ໄກ່ຫຼາຍພີ່ນ້ອງເອີຍ ນົກກໍຫຼາຍແຮງ. ໄກ່ຫຼາຍມັນຂັງບໍ່ໄດ້ເນາະ ມັນມຸດອອກມາ ມັນຮູ້ບ່ອນອອກຫັ້ນນະພີ່ນ້ອງ. ນ້ຳໃນທົ່ງນາສາວໄທກໍຍັງລົງເຫຼືອຢູ່ ແຕ່ກໍເລີ່ມແລ້ວແຫຼະ ເລີ່ມບົກແລ້ວແຫຼະ. ເມື່ອຄືນນີ້ກໍຝົນຕົກໜ້ອຍໜຶ່ງພີ່ນ້ອງ. ດຽວເຮົາໄປເບິ່ງນຳກັນເນາະ ມັນຊິຫຼາຍສ່ຳໃດ ອັນໝາກບວບຫັ້ນພີ່ນ້ອງ. ໄປເກັບນຳກັນ ໄປໃສ່ ພໍໄດ້ໃສ່ແກງໜໍ່ໄມ້ເນາະ ແລ້ວໃສ່ແກງໃສ່ເຫັດບົດ ເຫັດກະຕຸ່ນຫັ້ນແຫຼະເນາະ. ໄປຊື້ເຫັດກະຕຸ່ນຢູ່ຕະຫຼາດ ກັບອັນນ້ຳຢານາງພີ່ນ້ອງ ສອງຢ່າງນີ້ແຫຼະ. ເຮົາຊິແກງແບບວ່າແກງແບບບ້ານໆເນາະ ບໍ່ໃສ່ກະດູກໝູພີ່ນ້ອງ ມັນຈະໄດ້ອະລ່ອຍໆເນາະ. ປ້າ ພີ່ນ້ອງ ປາຊິວ ພິລຶກເດີ ປາສອກປາຊິວພີ່ນ້ອງ ມັນບ້ວນເມື່ອກີ້ນີ້ນະ ລູກປາດຸກປາຂໍ້ ມີເດີ ຍາມນີ້ເດີພີ່ນ້ອງເດີ ສຸດຍອດເລີຍ. ປະ ດຽວໄປເບິ່ງນຳກັນເນາະວ່າສາວໄທຊິເກັບໄດ້ຫຼາຍສ່ຳໃດ. ກົກໝາກບວບຫຼາຍແຮງເນາະ ແມ່ສາວໄທວ່າຢ່າເດັດຍອດມັນເດີເນາະ ໃຫ້ສາວໄທຫາເດັດເອົາດອກມັນ ຫຼືວ່າກັບໝາກມັນນະພີ່ນ້ອງເນາະ. ສ່ວນຍອດໝາກບວບ ຍອດໝາກອຶຫັ້ນນະ ເພິ່ນວ່າໃຫ້ເກັບໂລດນະພີ່ນ້ອງເນາະ. ປະ ເຮົາໄປລຸຍນຳກັນເລີຍເນາະ. ນີ້ເຮົາຊິຍ່າງໄປເບິ່ງທາງນັ້ນພີ່ນ້ອງ. ປ້າ ອາກາດພີ່ນ້ອງເອີຍ ຮ້ອນແທ້ຮ້ອນວ່າເນາະ. ເຮົາຕ້ອງເປີດເບິ່ງກ່ອນ. ນີ້ພີ່ນ້ອງ ນີ້ ນີ້ພີ່ນ້ອງ ເປັນຈັ່ງໃດ ໃຫຍ່ໄໝ? ໂອເຄ ໝາກໃຫຍ່ໄດ້ໝາກໜຶ່ງແລ້ວເນາະພີ່ນ້ອງເນາະ. ໂອ້ຍ ແຕນພີ່ນ້ອງ ມັນມີຮັງແຕນບໍ່ນີ້ນະ ມັນຕອດຂ້ອຍໄດ໋ ນີ້ເນາະ ເດັດໄປເລີຍ. ນີ້ ເຮົາຊິເອົາສອງສາມໝາກສ່ຳນີ້ກໍພໍນະພີ່ນ້ອງເນາະ. ດອກມັນເຮົາກໍເກັບໄດ້ແລ້ວ ດຽວເຮົາຊິເກັບຍອດບວບໜ້ອຍໜຶ່ງ ໃຫ້ພໍໄດ້ໃສ່. ດອກມັນກໍເຮົາຊິເກັບເອົາເນາະ ນີ້ ດອກມັນເຮົາກໍເກັບເອົາເລີຍ ເດ້ ດອກແບບນີ້ພໍດີກິນພີ່ນ້ອງ ນີ້ ນີ້ພໍດີໃສ່ເນາະ. ຍອດມັນນະເຮົາຈະບໍ່ເດັດ ເພາະວ່າມັນຈະບໍ່ເປັນໝາກເນາະ. ຄັນເຮົາເດັດຍອດອັນໝາກບວບຫັ້ນນະພີ່ນ້ອງ ໂຕມັນລາມໄປນີ້ ມັນບໍ່ມີຮ່າງຂຶ້ນເນາະ ມັນກະຊິເປັນປະມານນີ້ແຫຼະພີ່ນ້ອງ. ໄປ ໄປເກັບໝາກເຜັດກັນພີ່ນ້ອງເອີຍ. ໂອ້ຍ ເດ້ໝາກເຜັດກະ ເອົາເກັບໂຕສຸກໂຕດິບໄປນຳເນາະ ປົນກັນພີ່ນ້ອງເອີຍ. ນີ້ພີ່ນ້ອງ ມາພີ່ນ້ອງ ດຽວເຮົາຊິມາເກັບໝາກເຜັດເນາະ. ນີ້ພີ່ນ້ອງ ກົກໝາກເຜັດ ເຫັນຢູ່ບໍ່? ນີ້ກົກໝາກເຜັດສາວໄທເນາະ ແມ່ສາວໄທປູກໄວ້ ສ່ຳຊິກິນໝາກເຜັດກົກດຽວກະພໍໄດ້ຊິກິນເນາະ. ມັນດົກຂະໜາດເລີຍພີ່ນ້ອງເອີຍ ປ້າ ດົກຂະໜາດ. ເກັບເອົາ ເກັບເອົາ ນີ້ ສ່ຳຊິເກັບເອົາເນາະ. ນີ້ພີ່ນ້ອງ ໝາກສຸກໆດິບໆ ເຮົາເກັບປົນກັນໄປໂລດເນາະ. ເກັບປົນກັນໄປເລີຍ. ນີ້ ມີແຕ່ໝາກອວບໆງາມໆ ພີ່ນ້ອງເອີຍ ອວບໆງາມຄືສາວໄທນີ້ແຫຼະ. ເກັບໄປເລີຍຈ້າພີ່ນ້ອງ ສະອອນແຮ່ງເກັບແຮ່ງມ່ວນມືເນາະພີ່ນ້ອງເນາະ. ສະອອນບັກເພັດແມ່ສາວໄທ ແຮ່ງເກັບແລະແຮ່ງມ່ວນ. ນີ້ພີ່ນ້ອງ ງາມຂະໜາດເລີຍ. ນີ້ ມີໝາກເຫີບມັນພ້ອມ ເກັບໄປເນາະ ນີ້.ນີ້ນະພີ່ນ້ອງ ເກັບຜັກແລ້ວລຽບຮ້ອຍແລ້ວເດີ. ບັດນີ້ສາວໄທກໍຊິໄດ້ເກັບເຄື່ອງເນາະ ແກງໜໍ່ໄມ້ ແລ້ວກໍໜໍ່ໄມ້ນະ ກັບເມືອແກງຢູ່ເຮືອນນະພີ່ນ້ອງເນາະ. ດຽວຊິຖ່າຍຕອນແກງໜໍ່ໄມ້ຮ້ອນໆໃຫ້ພີ່ນ້ອງ FC ເບິ່ງນຳກັນ ວ່າມັນຊິເປັນຕາແຊບສ່ຳໃດພີ່ນ້ອງ. ເບິ່ງຜັກງາມຂະໜາດພີ່ນ້ອງເອີຍ. ນີ້ ຜັກງາມຂະໜາດພີ່ນ້ອງ ສະອອນ ສະອອນ. ໄປ ດຽວເຮົາໄປແກງນຳກັນຢູ່ເຮືອນນະພີ່ນ້ອງເນາະ. ດຽວເກັບໃສ່ຖົງເມືອກ່ອນ ແລ້ວກະ ຕອນນີ້ກະຫອບແລ້ວພີ່ນ້ອງ ແດດຮ້ອນມາກ ອາກາດຮ້ອນອົບອ້າວ ເຫັດກຳລັງຊິອອກພີ່ນ້ອງ. ຍາມນີ້ແຫຼະແກງກຳລັງແຊບ ແກງກຳລັງພໍດີພີ່ນ້ອງ. ໄປນັ່ງຊຸມແຊວກິນນຳກັນເນາະ ແຊບໆພີ່ນ້ອງ. ໄປ ມາຮອດເຮືອນແລ້ວເດີພີ່ນ້ອງເດີ. ຕອນນີ້ສາວໄທກະກຳລັງຊິແກງໜໍ່ໄມ້ເນາະ ກຳລັງຢູ່ໃນເຮືອນຄົວ ປອກອີ່ຫຍັງລຽບຮ້ອຍແລ້ວ. ຕອນນີ້ກະໜໍ່ໄມ້ຂອງເຮົາກະອີ່ຫຍັງວະ ແບນຈືດລຽບຮ້ອຍພີ່ນ້ອງ. ກຽມແກງໄດ້ເລີຍເນາະ. ເຄື່ອງທີ່ເຮົາຈະແກງນີ້ກະມີ ຈະເປັນເຫັດກະຕຸ່ນເນາະ ແລ້ວກະເຫັດຫຼາຍຢ່າງພີ່ນ້ອງ. ດຽວຊິຖ່າຍໃຫ້ເບິ່ງເນາະ. ປ້າ ຫຼາຍຢ່າງຂະໜາດເລີຍພີ່ນ້ອງ. ສ່ຳຊິກິນເຫັດເນາະ. ສາວໄທກະອາບນ້ຳອາບໃນລຽບຮ້ອຍ. ຜົມກະຍັງບໍ່ໄດ້ຫວີ ມີແຕ່ລ້າງຊື່ໆເນາະ. ນີ້ພີ່ນ້ອງ ກະຊິເປັນຜັກຫຍ້າຂ່າຂີງເນາະ ມີແຕ່ແບບວ່າຂອງຕົວເອງເບິດເລີຍ. ໂຕທີ່ວ່າມັນບໍ່ແມ່ນຂອງຕົວເອງ ມີແຕ່ເຫັດກະຕຸ່ນເດີພີ່ນ້ອງເດີ. ຈະເປັນເຫັດບົດພີ່ນ້ອງ ຊອຍລຽບຮ້ອຍເລີຍ ເຫັດບົດກະເນາະ. ແລ້ວກະຈະເປັນອັນຍອດໝາກອຶ ໝາກບວບພີ່ນ້ອງເດ້ ນີ້ເນາະ. ແລ້ວກະໝາກບວບນ້ອຍ ໝາກບວບໃຫຍ່ ແລ້ວກະຈະເປັນໝາກອັນຫຍັງເກາະ ຈັກເຂົາເອີ້ນໝາກຫຍັງພີ່ນ້ອງ. ນີ້ເບິ່ງຊ່ອຍກັນເນາະ ແລ້ວກະຄອມເມັນຊ່ອຍສາວໄທເດີ. ສາວໄທເກັບເອົາໃນຫຼັງບ້ານເຈົ້າຂອງພີ່ນ້ອງ ມັນແກງໃສ່ໜໍ່ໄມ້ແລ້ວແຊບໆເນາະ. ແລ້ວກະຈະມີເຫັດອັນ ເຫັດກົ້ນຖັງພີ່ນ້ອງ ເຫັດກົ້ນຖັງ ເຫັດບົດ ເຫັດອັນ ເຫັດອີ່ສັງອັນນີ້ ເຫັດຫູໜູພີ່ນ້ອງ. ແລ້ວກະຈະເປັນອັນເຫັດເດືອນເຫັດດາວ ແລ້ວກະເຫັດດອກຫຍ້ານະພີ່ນ້ອງ. ແລ້ວກະມີເຂົ້າເບືອ ແລ້ວກະມີໝາກເຜັດ. ດຽວເຮົາຊິມາຕຳເຂົ້າເບືອ ໝາກເຜັດອີ່ຫຍັງເນາະ ໃຫ້ມັນລຽບຮ້ອຍແລ້ວ ແລ້ວເຮົາຈັ່ງເອົາລົງໝໍ້ບາດດຽວ ແລ້ວເຮົາກະແກງເນາະພີ່ນ້ອງເນາະ. ມາເບິ່ງໜ້າຕານຳກັນເນາະ ຕອນແກງແລ້ວມັນຊິເປັນແນວໃດເນາະພີ່ນ້ອງເນາະ. ເຄື່ອງປຸງເຮົາກະຊິບໍ່ມີຫຍັງຫຼາຍພີ່ນ້ອງ ມີເກືອ ແປ້ງນົວເນາະ ໃສ່ນ້ຳປາອີກຈັກໜ້ອຍໜຶ່ງ ແລ້ວກະອາດຈະເປັນປາແດກນະພີ່ນ້ອງເນາະ. ຂາດບໍ່ໄດ້ກະແມ່ນແປ້ງນົວກັບປາແດກນີ້ແຫຼະພີ່ນ້ອງ ສຸດຍອດເລີຍເນາະພີ່ນ້ອງເນາະ. ມາຕິດຕາມກັນຕອນຕໍ່ໄປເນາະວ່າມັນຊິເປັນຕາແຊບສ່ຳໃດເນາະພີ່ນ້ອງເນາະ ຕອນແລ້ວ. ພີ່ນ້ອງ ເຄື່ອງໃສ່ເຮົາກະຊິມີເຂົ້າເບືອນະພີ່ນ້ອງເນາະ. ມາໃສ່ເຂົ້າເບືອສາກ່ອນ. ເຂົ້າເບືອນີ້ກະໝ້າຫຼາຍເກີນໄປເນາະ ສາວໄທຊິໃສ່ປະມານ 2 ກຳປາຍປະມານນີ້ເດີ. ໃສ່ປະມານ 2 ກຳປາຍ ຫຼືວ່າ 2 ກຳກະພໍດີແລ້ວພີ່ນ້ອງ. ອີງຕາມໜໍ່ໄມ້ຂອງເຮົາເນາະ ໜ້ອຍຫຼາຍສ່ຳໃດພີ່ນ້ອງ. ແລ້ວກະນ້ຳຢານາງຂອງເຮົາກະໄດ້ຖົງໜຶ່ງ ຖົງໜຶ່ງກະປະມານເຕັມຖ້ວຍໃຫຍ່ເນາະພີ່ນ້ອງ. ເອົາໜ້ອຍໜຶ່ງເນາະ. ນີ້ພີ່ນ້ອງ ກະຊິປະມານນີ້ເນາະພີ່ນ້ອງເນາະ. ແລ້ວເຮົາກະຊິໃສ່ໝາກເຜັດຕາມໃຈເຮົາມັກເລີຍ. ຖ້າໃຜທີ່ກະກິນແກງໜໍ່ໄມ້ກະຊິເຮັດເຜັດໆແດ່ຈັກໜ້ອຍພີ່ນ້ອງ ມັນຈັ່ງແຊບເນາະ. ນີ້ພີ່ນ້ອງ ໝາກເຜັດກະຄືຈະເອົາມາແຕ່ສວນສາວໄທເອງເລີຍເນາະ. ດຽວເຮົາຊິເອົາໄປລ້າງສາກ່ອນແປັບໜຶ່ງ. ເອົາພໍປະມານເນາະ. ບມາຈາກສວນສົດໆໃໝ່ໆ ຕາມທີ່ສາວໄທລົງຄລິບໃຫ້ເລີຍເນາະ ສວນແມ່ສາວໄທແບບສົດໆເລີຍ. ເຮົາກໍຊິລ້າງເອົາປະມານນີ້ເນາະ ໂຕດິບໂຕສຸກປົນກັນ ເພາະວ່າເຮົາຈະເຮັດເປັນຫຍັງເກາະ ເຮົາຊິເຮັດໄວ້ກັດຫັ້ນນະພີ່ນ້ອງ ເປັນໝາກເຜັດຫຼໍ່ພີ່ນ້ອງເອີຍ ເຂົາເອີ້ນນະ ຢູ່ລາວນະ ເວລາເຮົາໃສ່ຕອນໝາກເຜັດດິບເຂົ້າໄປ ໝາກເຜັດອ່ອນໆດິບໆເນາະພີ່ນ້ອງເນາະ ໃສ່ເຂົ້າໄປໃນໝໍ້ ແລ້ວກະໃຜມັກເຜັດແຮງກະກັດໝາກເຜັດ ເຂົາຈະເອີ້ນວ່າໝາກເຜັດຫຼໍ່ເນາະ ປະມານນີ້. ດຽວສາວໄທໄປລ້າງກ່ອນເດີພີ່ນ້ອງເດີ. ເຮົາກໍຈະໃສ່ເຜັດລົງໄປເລີຍເນາະ. ມັກເຜັດໜ້ອຍໃສ່ໜ້ອຍ ມັກເຜັດຫຼາຍໃສ່ຫຼາຍເນາະພີ່ນ້ອງເນາະ ອີງຕາມຜູ້ມັກເລີຍ. ສາວໄທນີ້ກໍຈະກິນເຜັດຈັກໜ້ອຍ. ຫຼາຍເກີນໄປ. ພີ່ນ້ອງ ກໍຊິປະມານນີ້ເນາະ ໝາກເຜັດຫຼໍ່ເຮົາກໍຕ່າງຫາກເນາະ ເຮົາກໍຈະໃສ່ພ້ອມກັນ ເຜັດຫຼໍ່ນີ້ກໍໃສ່ປະມານ 10 ໝາກພີ່ນ້ອງ ຈັ່ງພໍດີເນາະ. ມາຕຳກັນເລີຍ. ເຮີນຄົວສາວໄທກໍຊິຫົກໆໜ້ອຍໜຶ່ງເນາະພີ່ນ້ອງເນາະ. ໃສ່ແຮງໜ້ອຍໜຶ່ງເນາະ. ພີ່ນ້ອງ ແກງໜໍ່ໄມ້ພີ່ນ້ອງ ແລ້ວເລີຍເດີ. ບັດນີ້ສາວໄທແກງເນາະ ກັບອັນເອື້ອຍໄພ້ສາວໄທ ໃສ່ເຫັດກະຕໍ້ກະຕຸນຄັກແນ່ພີ່ນ້ອງ. ດຽວເຮົາຊິໄປຈັດຈານນຳກັນນະພີ່ນ້ອງເນາະ ແລ້ວກໍມີຕຳພ້ອມພີ່ນ້ອງ. ດຽວສາວໄທຊິຖ່າຍໃຫ້ເບິ່ງເນາະ. ພີ່ນ້ອງເອີຍ ຕຳ ມີຕຳພ້ອມເນາະພີ່ນ້ອງເນາະ ແລ້ວກໍແກງໜໍ່ໄມ້ ມີແຕ່ ປາດໂທ້ ແກງແບບຮ້ອນໆ ແກງແບບບ້ານໆເນາະ ບໍ່ໄດ້ໃສ່ກະດູກໝູພີ່ນ້ອງ ໃສ່ແຕ່ຂອງທຳມະຊາດທັງນັ້ນເລີຍເນາະພີ່ນ້ອງເນາະ. ແກງສົດໆເລີຍ ໜໍ່ໄມ້ກໍສົດໆ ພີ່ນ້ອງເອີຍ. ໄປໆ ພີ່ນ້ອງ ໄປກິນເຂົ້ານຳກັນເນາະ. ແລ້ວກໍມີໝາກມ່ວງພ້ອມນີ້ ເອົາມາແຕ່ພຸ້ນແຫຼະເນາະ ເຂົາເອົາມາຕ້ອນພີ່ນ້ອງ. ໝາກມ່ວງຍາມນີ້ຫຼາຍພີ່ນ້ອງເອີຍ ສ່ຳຊິກິນໝາກມ່ວງຍາມນີ້ເນາະ ມີແຕ່ໝາກງາມໆເດ້. ມາເດີພີ່ນ້ອງເດີ ໄປກິນເຂົ້ານຳກັນພີ່ນ້ອງ. ອໍ ພີ່ນ້ອງມາແລ້ວ ນີ້ ເປັນຕາແຊບບໍ່ພີ່ນ້ອງ? ທັງຕຳເນາະ ຕຳນີ້ລວມເສັ້ນລວມຮິດເລີຍພີ່ນ້ອງ ແລ້ວກໍແກງໜໍ່ໄມ້ເນາະພີ່ນ້ອງເນາະ ລວມຮິດເບິດເລີຍ. ອັນນີ້ເຂົາເອີ້ນໝາກຫຍັງເກາະ? ອັນນີ້ເຂົາເອີ້ນໝາກຫຍັງ? ໝາກສະໄຫຼ. ເອີ ໝາກສະໄຫຼ ໝາກສະໄຫຼນ້ອຍເນາະ. ຫຼືວ່າໝາກມະລະທີ່ ເອີ ໝາກມະລະ ອີ່ໄທເຂົາເອີ້ນພີ່ນ້ອງເອີຍ. ມາໆໆ ກິນເຂົ້ານຳກັນພີ່ນ້ອງ. ໂອ້ຍ ເບິ່ງ ຕາແຊບຄັກ. ຊິບໍ່ໃສ່ກະຕອກເນາະ ມັນສູງແຮງໂພດພີ່ນ້ອງເອີຍ. ເອົາໃສ່ລົງລຸ່ມ ເອົາລົງລຸ່ມດີກວ່າເນາະ. ແກງທຳມະຊາດ ມາ ມາ. ໄປເດີພີ່ນ້ອງເດີ ອາຈານຂວັນເດີ ໃສ່ຝາກຊ່ອງນີ້ດູ ອາຈານຂວັນ. ສະບາຍດີ. ເຈົ້າ ສະບາຍດີ. ບໍ່ໄດ້ເຫັນໜ້າເຫັນຕາແຕ່ເຫິງເນາະ. ໂອ້ ບໍ່ເຫັນແຕ່ເຫິງແລ້ວກະ ເອີ ເຫັນໜ້າເນາະ. ເອີ ຊ່ວງນີ້ຍັງເຮັດຢູ່ບໍ່ ຢູທູບນີ້ເນາະ? ໂອ້ຍ ຢຸດໄປເລີຍນະ. ເອີ ຊ່ອງຢູທູບເຈົ້າແນວໃດ? ຊ່ອງຢູທູບເຈົ້າ ຂວັນ ສິດທິພົນ. ຂວັນ ສິດທິພົນນະພີ່ນ້ອງເນາະ. ແນວໃດກໍຝາກຕິດຕາມເພິ່ນແດ່ເດີເນາະ. ນີ້ກໍພີ່ສະໃພ້ສາວໄທ. ຊິມເລີຍ ຊິມເລີຍ ຊິມເລີຍ. ຊິມເລີຍເດີ ບໍ່ແຊບເດີ ບໍ່ພໍຫຍັງ. ແມ່ລູກອ່ອນກໍມາກິນນຳກັນ ມາ ມາ ແມ່ລູກອ່ອນ. ຊິມເລີຍ. ໝູ່ນ້ອງເຖົ້າເທ້ເນາະພີ່ນ້ອງເນາະ. ໝູ່ເຖົ້າເທ້ກໍມາກິນນຳກັນ ກິນຫຼາຍໆຄົນ ຕາແຊບນະພີ່ນ້ອງເນາະ. ເອີ ເອົາເລີຍ. ຈ໊ະເອ ຄົນສວຍ. ກິນໄດ້ຢູ່ບໍ່ນີ້? ບໍ່ມີໂຕະ ບໍ່ມີອັນນັ້ນເດ້. ກິນ ກິນ ກິນ. ປ້າ ແຊບຄັກພີ່ນ້ອງ. ແຊບ ໂອ້ຍ. ໜໍ່ໄມ້ສາມັກຄີ. ສົດໆ ແກງໜໍ່ໄມ້ສາມັກຄີ. ສົດໆ. ໄດ້ກໍບໍ່ຫຼາຍເດ້ ໄດ້ກໍບໍ່ຫຼາຍເດ້ ເດັດໝົດ. ເອີ ໂອ້ ກິນເປັນຕາແຊບຂະໜາດເລີຍ. ແຊບ ແຊບ ມາເດີ. ມາພີ່ນ້ອງມາ ສາວໄທກໍຂໍໂຕໄປກິນກ່ອນເນາະພີ່ນ້ອງເນາະ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ກ່ອນເດີພີ່ນ້ອງເດີ. ມື້ໜ້າມາພໍ້ກັນໃໝ່ໃນຄລິບໜ້າເນາະພີ່ນ້ອງເນາະ. ສາວໄທຂໍໂຕໄປກິນກ່ອນເນາະພີ່ນ້ອງເນາະ. ເປັນຕາແຊບຄັກ.